ແຕ່ວ່າມີອີກໜຶ່ງຂ່າວສຸດທ້າຍ ທ້າຍສຸດເນາະ ທີ່ກຳລັງເປັນປະເດັນຢູ່ ແມ່ນຫຍັງນິມ? ແມ່ນແລ້ວເນາະ ຕອນນີ້ກຳລັງຮິດຮອດຢູ່ໃນໂລກໂຊຊຽວກັນເລີຍເນາະ ສຳລັບປະເດັນນີ້ເລີຍເນາະ ນີ້ເປັນກະເປົາປາເນາະ ກ່ອນຊິດັງຍ້ອນຫຍັງ? ບອກກັນຕື່ມວ່າມີຄົນເຮັດກະເປົາປາເຫ່ຍເນາະ ມີເງິນຢູ່ຫັ້ນ ມີຫຼຽນຢູ່ຫັ້ນ ແລະ ທຸກເພຈນີ້ກໍເອົາໄປລົງໄປແຊກັນເນາະວ່າ ແມ່ນບໍ່? ກະເປົາແບບນີ້ກໍມີຫວາ. ແຕ່ວ່ານັ້ນບໍ່ແມ່ນປະເດັນເນາະ ປະເດັນກໍຄືນິມນີ້ເຂົ້າໄປເບິ່ງຢູ່ເພຈເພຈໜຶ່ງ ຮູ້ບໍ່ຂາຍເທົ່າໃດ? 150,000. ອໍ ແລ້ວມັນເປັນກະເປົາພິເສດອີ່ຫຍັງ? ເພາະວ່າເລື່ອນໆນີ້ກໍເຫັນຢູ່ແຕ່ບໍ່ໄດ້ອ່ານ. ແມ່ນເນາະ ບໍ່ ຢາກບອກກັນຕື່ມວ່າ ມັນຈະມີເປັນປານິນ ປາທູ ຫຼືວ່າປາຄໍ່ ປາອີ່ຫຍັງກໍແລ້ວແຕ່ ຫຼືວ່າຈະເປັນມີຜັກ ມີຊີ້ນ ມີຫຍັງຊີ້ນະ ເປັນແບບແຟຊັນວ່າຊັ້ນຊະ ແນວມາໃໝ່ວ່າຊັ້ນເຖາະ. ໂດຍ ແຕ່ວ່າທີ່ແບບຮັບບໍ່ໄດ້ກໍຄືລາຄາ ລາຄາແພງ. ອັນນີ້ປະເດັນເລີຍວ່າເປັນຫຍັງຄືໃສ່ລາຄາແພງແທ້ເນາະ ບາງເພຈກໍເວົ້າງ່າຍໆຄື ພລິກວິກິດໃຫ້ເປັນໂອກາດເນາະ ຄືໂຕນີ້ເນາະ ການຕະຫຼາດຕິບໍ? ກຳລັງເປັນປະເດັນເນາະ ກໍເລີຍວ່າຢາກຈະຂາຍວ່າຊັ້ນຊະ ມີເຄື່ອງພ້ອມເດີເນາະ 150,000 ໂຕນີ້ກໍ ແລ້ວເອົາໄປໃສ່ຫຍັງ? ໄປໃສ່ເງິນບໍ? ກະອັນນີ້ກໍບໍ່ໄດ້ໃຫຍ່ຫຼາຍ ໄດ້ໃສ່ບິກໃສ່ສໍໃສ່ຫຍັງ ແຕ່ວ່າຄວາມໝາຍກໍຄືວ່າບໍ່ຢາກໃຫ້ເອົາປຽບຜູ້ບໍລິໂພກວ່າຊັ້ນຊະເນາະ. ນັກເວທີ່ວ່າຂາຍຢູ່ຕອນນີ້ກໍຢາກຈະບອກແດ່ໜ້ອຍໜຶ່ງວ່າແພງ ຖືວ່າແພງເນາະ ໜ່ວຍໜຶ່ງນີ້ 150,000 ແຕ່ວ່າ 150,000 ຖ້າເປັນນິມໆບໍ່ຊື້ ແມ່ນບໍ່? ເພາະວ່າເຫັນທີ່ເຂົາເຈົ້າເອົາມາໂພສລົງກໍແບບກະເປົາໃສ່ມິກໃສ່ສໍ ຄືນັກຮຽນຈັ່ງຊີ້ຫັ້ນນະ ນັກຮຽນນັກສຶກສາແບບຍັງບໍ່ທັນໄດ້ມີລາຍໄດ້ຫຍັງ ກໍກະເປົາໃສ່ມິກໃສ່ສໍຊື່ ກໍຕັ້ງວ່າ 150,000 ນີ້ກໍກ່ອນຈະຊື້ ຫຼືວ່າກ່ອນຈະຕັດສິນໃຈ ກໍຄິດເບິ່ງດີໆກ່ອນວ່າມັນຄຸ້ມບໍ່ ເຮົາຊື້ມາແລ້ວມັນຄຸ້ມຄ່າກັບເງິນທີ່ເສຍໄປບໍ່ເນາະ. ຢາກໄປຕາມກະແສ ຢາກໄປຕາມເທຣນ ແຕ່ວ່າໝົດເງິນນີ້ກໍບໍ່ຄຸ້ມເດ້ເນາະ. ເຈົ້າ ແຕ່ວ່າຖ້າມັກຮັກກໍແລ້ວແຕ່ເນາະ ເລື່ອງຂອງໃຜຂອງມັນກໍແລ້ວກັນ. ເຈົ້າ ທ່ານຜູ້ຊົມ ແຕ່ວ່າມາຮອດນີ້ເວລາຂອງທາງລາຍການເຮົາກໍໃກ້ຈະເບິດລົງແລ້ວເນາະ. ກ່ອນຈະຈາກລາກັນໄປ ພວກເຮົາສອງຄົນກໍຂໍຝາກລາຍການໃໝ່ໃຫ້ກັບຫຼາຍໆຄົນໄດ້ຕິດຕາມກັນແດ່ ເພາະວ່າເທບນີ້ກໍເປັນເທບທຳອິດ. ຕ້ອງຂໍຝາກທຸກຄົນເນາະ ຜູ້ໃດທີ່ວ່າຢາກຈະອັບເດດກ່ຽວກັບເລື່ອງວົງການບັນເທີງ ຢາກຈະຮູ້ເນາະ ຫຼືວ່າຢາກຈະເບິ່ງວ່າກະແສຫຍັງກຳລັງມາແຮງ ເຈົ້າ ຫຼືວ່າຂ່າວອີ່ຫຍັງກຳລັງຮອດໆຮິດໆແບບນີ້ ສາມາດຕິດຕາມລາຍການຂອງເຮົາໄດ້ກັບລາຍການ ແຊບເວີ ຕິດຕາມພວກເຮົາໄດ້ຜ່ານທາງແຊບທີວີ ແຕ່ວ່າມາຮອດນີ້ພວກເຮົາຂໍລາທ່ານຜູ້ຊົມໄປກ່ອນເນາະ ພົບກັນໃໝ່ໃນເທບຕໍ່ໄປ ສຳລັບອາທິດນີ້ລາໄປກ່ອນ ສະບາຍດີ. ສະບາຍດີ.